ສະຫະພັນນັກຮົບເກົ່ານະຄອນໂຮຈິມິນ ພົບປະທານແນວລາວສ້າງຊາດນະຄອນຫຼວງວຽງຈັນ. ວັນທີ 4 ມິຖຸນາ 2025 ນີ້, ສະຫາຍ ພົນຈັດຕະວາ ຫງວຽນ ມິງ ຮວງ ສະມາຊິກສະພາແຫ່ງຊາດ, ຮອງປະທານສະຫະພັນນັກຮົບເກົ່າແຫ່ງຊາດຫວຽດນາມ, ປະທານສະຫະພັນນັກຮົບເກົ່ານະຄອນໂຮຈິມິນ ພ້ອມດ້ວຍຄະນະ ໄດ້ເຂົ້າພົບປະສະຫາຍ ຖະໜອມ ທຳທອງ ກຳມະການສູນກາງແນວລາວສ້າງຊາດ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ. ໂອກາດນີ້, ສະຫາຍ ຖະໜອມ ທຳທອງ ໄດ້ສະແດງຄວາມຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້ ຂອງສະຫາຍ ພົນຈັດຕະວາ ຫງວຽນ ມິງ ຮວງ ເຊິ່ງເປັນການປະກອບສ່ວນເຂົ້າໃນການເສີມສ້າງສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງລາວ-ຫວຽດນາມ, ຫວຽດນາມ-ລາວ ນັບມື້ກ້າວເຂົ້າສູ່ລວງເລິກ. ໂອກາດດຽວກັນນີ້, ສະຫາຍ ພົນຈັດຕະວາ ຫງວຽນ ມິງ ຮວງ ກໍໄດ້ສະແດງຄວາມຂອບໃຈຕໍ່ສະຫາຍ ຖະໜອມ ທຳທອງ ທີ່ໄດ້ໃຫ້ກຽດຕ້ອນຮັບອັນອົບອຸ່ນ ແລະ ສະໜິດແໜ້ນເຕັມໄປດ້ວຍໄມຕີຈິດມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດລະຫວ່າງຫວຽດນາມ-ລາວ, ລາວ-ຫວຽດນາມ ທີ່ມີມູນເຊື້ອມາແຕ່ຍາວນານ ໃຫ້ຈະເລີນງອກງາມຕະຫຼອດກາລະນານ. ສະຫະພັນນັກຮົບເກົ່ານະຄອນຫຼວງວຽງຈັນ ແລະ ສະຫະພັນນັກຮົບເກົ່ານະຄອນໂຮຈິມິນ ສືບຕໍ່ຮ່ວມມື. ໃນວັນທີ 4 ມິຖຸນາ 2025 ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ສະຫາຍ ພົນຈັດຕະວາ ຜາລົມ ລິນທອງ ປະທານສະຫະພັນນັກຮົບເກົ່ານະຄອນຫຼວງວຽງຈັນ ພ້ອມດ້ວຍຄະນະໄດ້ຕ້ອນຮັບ ສະຫາຍ ພົນຈັດຕະວາ ຫງວຽນ ມິງ ຮວງ ສະມາຊິກສະພາແຫ່ງຊາດ, ຮອງປະທານສະຫະພັນນັກຮົບເກົ່າແຫ່ງຊາດຫວຽດນາມ, ປະທານສະຫະພັນນັກຮົບເກົ່ານະຄອນໂຮຈິມິນ ພ້ອມດ້ວຍຄະນະ ໃນໂອກາດເດີນທາງຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໂອກາດນີ້, ສະຫາຍ ພົນຈັດຕະວາ ຜາລົມ ລິນທອງ ກໍໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້ ຂອງສະຫາຍ ພົນຈັດຕະວາ ຫງວຽນ ມິງ ຮວງ ເຊິ່ງເປັນການປະກອບສ່ວນເຂົ້າໃນການເສີມສ້າງສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ໃຫ້ນັບມື້ໝັ້ນຄົງທະນົງແກ່ນ. ສະຫາຍ ພົນຈັດຕະວາ ຫງວຽນ ມິງ ຮວງ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງສະຫາຍ ພົນຈັດຕະວາ ຜາລົມ ລິນທອງ ພ້ອມດ້ວຍຄະນະ ດ້ວຍໄມຕີຈິດມິດຕະພາບ, ຄວາມສາມັກຄີພິເສດທີ່ມີມູນເຊື້ອມາແຕ່ຍາວນານ ລະຫວ່າງຫວຽດນາມ-ລາວ, ລາວ-ຫວຽດນາມ ໃຫ້ຈະເລີນງອກງາມ ແລະ ເພີ່ມພູນຄູນສ້າງຍິ່ງໆຂຶ້ນ. ໂອກາດດັ່ງກ່າວ, ທັງສອງຝ່າຍກໍໄດ້ລາຍງານສະພາບ ແລະ ຈຸດພິເສດໃນການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ ແລະ ນະຄອນຫຼວງໂຮຈິມິນ, ພ້ອມທັງແລກປ່ຽນຄວາມຄິດເຫັນຢ່າງກົງໄປກົງມາ ເຂົ້າໃນການປຶກສາຫາລື ສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ, ຄວາມສາມັກຄີພິເສດຂອງສອງຊາດລາວ-ຫວຽດນາມ, ຫວຽດນາມ-ລາວ. ກອງໂທລະພາບກອງທັບເຜີຍແຜ່